ກໍສະບາຍດີທ່ານຜູ້ຊົມທຸກຄົນທີ່ເລື່ອນເຂົ້າມາເຫັນຄລິບວິດີໂອນີ້ເນາະ. ມື້ນີ້ກໍຊິມາຫຼິ້ນເກມ Minecraft ກໍມາສ້າງເຮືອນຕໍ່ຫັ້ນແຫຼະ. ເບິ່ງຕິ ເຮືອນນີ້ຍັງບໍ່ທັນໄດ້ແລ້ວຊ້ຳ. ໜຶ່ງກໍຊິມີແຜນວ່າຊິເຮັດເຮືອນໃຫ້ມັນໃຫຍ່ກວ່ານີ້ ແລ້ວກໍເຮັດທາງຕໍ່ໄປສ້າງເຮືອນຢູ່ພູເຂົານ້ຳແຂງທາງໜ້ານີ້ໃຫ້ມັນໄດ້ເນາະທ່ານຜູ້ຊົມເນາະ. ເຊິ່ງມັນຊິໄດ້ຫຼືບໍ່ນີ້ກໍໄປເບິ່ງກັນເລີຍດີກວ່າ ເພື່ອບໍ່ໃຫ້ເປັນການເສຍເວລາ. ຂໍໄປຟາມເອົາເຄື່ອງມາກ່ອນເນາະທ່ານຜູ້ຊົມເນາະ. ໂອ້ໂຫ ຊ່ວງນີ້ກໍຕ້ອງເວົ້າຄ່ອຍໆແດ່ ຍ້ອນວ່າຫຼິ້ນຕອນກາງຄືນນະຄັບທ່ານຜູ້ຊົມ. ເຮີ້ຍ ຄຣີບເປີຢູ່ໃນປ່າ. ຊິໄປຫາມັນກ່ອນ. ເຮີ້ຍ ແນ່ຈິງກໍຍື່ນຫອກມາຕິ ຮູ້ເລີຍດອກວ່າມຶງເອົາມາຂູ່ກູຊື່ໆ ມຶງເຮັດຫຍັງກູບໍ່ໄດ້ດອກ ແມ່ນບໍ່? ຫັ້ນ ແມ່ນອີ່ຫຼີ ມັນເຮັດຫຍັງກໍບໍ່ໄດ້. ຈັງຫວະນີ້ມຶງເຈີດາບນີ້ ອັນນີ້ຂອງແທ້ ເຂົ້າໃຈບໍ່? ນີ້ ເອົາໄວ້ຟັນແທ້ໆ ອັນນີ້ເອົາໄວ້ຟັນແທ້ໆ. ຈັ່ງໃດ ຈັ່ງໃດ ອູ້ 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 ໂອ້ໂຫ ໄອ້ເหี้ຍ ແຮງຊິບຫາຍ. ໂອ້ໂຫ ໂອເຄ ມຶງຢ່າ ເຈີມັນກໍຢ່າໄປຫາເຂົ້າໃກ້. ໂອ້ໂຫ ຍື່ນໃສ່ເທື່ອດຽວເຄິ່ງຫຼອດ ຕາຍແລ້ວ. ໂອເຄ ຕອນນີ້ມາພັກຈາກການຂຸດໄມ້ ກາຍມາເປັນຂຸດດິນແທນດີກວ່າ ເພື່ອຂະຫຍາຍຖານເນາະທ່ານຜູ້ຊົມເນາະ ເຮັດໃຫ້ມັນໂລ່ງຂຶ້ນ ຍ່າງງ່າຍຂຶ້ນແດ່. ໂອເຄ ແລ້ວແລ້ວ. ໂອ້ໂຫ ໃຊ້ເວລາດົນຢູ່ໃດ໋ໃນການຖົມດິນນີ້. ມາຕໍ່ໃນການ ໄດ້ເວລາປູກຕົ້ນກ້າແລ້ວນີ້ ປູກຕົ້ນໄມ້ຕໍ່ ເພື່ອທີ່ຈະເອົາໄມ້ມາຫຼາຍໆ. ໂອ້. ແລ້ວແລ້ວ ໂອ້ໂຫ ມີຕົ້ນກ້າໂຄດຫຼາຍ ກູປັກແບບແຈ້ງໄປເລີຍແນ່ນອນຈັງຫວະນີ້. ໃສ່ ໂອ້ ຫຼາຍອີ່ຫຼີເວີຍ ຫຼາຍ ຫຼາຍສ່ຳນີ້. ເອົາມາປູກ ເອົາມາປັກແຖວຕົ້ນໄມ້ດີກວ່າ ມັນມັກມີພວກມອນສະເຕີມານັ່ງຫຼິ້ນຢູ່ແຖວນີ້. ເຮີ້ຍ ມານັ່ງຮັບລົມຊົມວິວຫຼາຍ ພວກມອນສະເຕີ. ເປັນຈັ່ງໃດກັບຕົ້ນໄມ້ບ່ອນພີ້ວະ? ມັນເປັນຈັ່ງໃດກັບຕົ້ນໄມ້ຕົ້ນນີ້? ໂອ້ຍ ດຽວໆ ເອົ້າ ເຮີ້ຍ ມັນເປັນໄປໄດ້ຈັ່ງໃດວະ ເມື່ອກີ້ນີ້ຂ້າໂຕໃຫຍ່ ມີໂຕນ້ອຍອອກມາເສີຍ ບໍ່ນະ ເຮີ້ຍ ບໍ່ໄດ້ ເມື່ອກີ້ນີ້ມັນມີເດັກນ້ອຍມາແກ້ແຄ້ນໃຫ້ພໍ່ ແກ້ແຄ້ນໃຫ້ພໍ່ ແກ້ແຄ້ນໃຫ້ພໍ່ເວີຍ ເມື່ອກີ້ນີ້. ໂອ້ ຈັກມັນແມ່ນອີ່ຫຼີບໍ່ວະ ຫຼືວ່າມັນແບບຂຶ້ນຄໍເຂົ້າມາ ມັນເຈຍຄໍເຂົ້າມາວະ ເມື່ອກີ້ນີ້. ເຮີ້ຍ ເມື່ອກີ້ເຫັນຊອມມີ້ຂຶ້ນຄໍ ແຕກໂຕອອກມາເປັນໂຕນ້ອຍເສີຍ ຊອມມີ້ເດ້ ບໍ່ແມ່ນສະລາມ. ເອົາມາຫາຂຸດເອົາເມັດຜັກກ່ອນດີກວ່າ ເອົາໃນຜັກມາ. ໂອ້ ນີ້ກໍຄືປ່າ ເອີຍ ສວນຕົ້ນໄມ້ຂອງເຮົາເດີທ່ານຜູ້ຊົມ. ໂອ້ໂຫ ໂອ້ຍ ມາອີກແລ້ວ ມາອີກແລ້ວ ເອີຍ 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 ຖອຍ ຖອຍ ຖອຍ. ໂອ້ຍ ຢ່າ ໂອ້ຍ ໂອ້ຍ ສີ່ຫົວໃຈ ເຮຍ ໂຄດແຮງ. ໂອ້ໂຫ ສິ່ງທີ່ອັນຕະລາຍທີ່ສຸດເປັນອັນດັບສອງລົງມາ ນັ້ນຄືໂຕນີ້ນີ້ແຫຼະ ໃນໃຕ້ນ້ຳເປັນອັນດັບໜຶ່ງເລີຍ ມຶງອັນຕະລາຍທີ່ສຸດແຫຼະ. ຖືວ່າບໍ່ໄດ້ເຈີພວກແບບຕາດຽວໃນນ້ຳຫັ້ນນະ ເອີ ມຶງອັນຕະລາຍສຸດແລ້ວ. ໂອເຄ ຍ່າງເສຍຫຍ້າຕັ້ງແຕ່ເໜືອຮອດໃຕ້ ຈົນມືພຸດມືພອງໄປເບິດແລ້ວ. ຈັງຫວະນີ້ເຖິງເວລາເມືອເຮືອນເດີ ຍ່າງມາຮອດພີ້ ເສຍຮອດພີ້ນີ້ ມັນບໍ່ໄດ້ຫຼາຍນີ້ ມັນບໍ່ແມ່ນໄດ໋ນີ້. ກູຄົງບໍ່ຍ່າງເສຍ ກູຄົງບໍ່ຍ່າງເສຍຈະໄກແຕ່ພີ້ຮອດພຸ້ນຫຼອກ ຖືວ່າມັນໄດ້ໜ້ອຍນີ້ ແຕ່ໄດ້ຫຼາຍຖືວ່າດີ. ໄດ້ເວລາເອົາໄປໃສ່ຟາມແລ້ວ ມັນຈະຊິກາຍເປັນຟາມຢ່າງສົມບູນ ມັນຈະຊິກາຍເປັນຟາມແດ່. ມາຕົກແຕ່ງເຮືອນຕໍ່ດີກວ່າ. ໂອ້ ເຮືອນມັນເບິ່ງຄືແບບບໍ່ງາມເກີນໄປແລ້ວ ມັນບໍ່ມີຫຍັງຕົກແຕ່ງເລີຍ ພໍ່ອ້ຽມກໍຍັງບໍ່ມີ. ເຖິງເວລາຕົກແຕ່ງໃໝ່. ນີ້ກໍຄືໜ້າເຮືອນຂອງເຮົາແລະທ່ານຜູ້ຊົມ. ໂອ້ ນີ້ໂຄດງາມ ງາມອີ່ຫຼີບໍ່ວະ? ເຮີ້ຍ ມັນງາມຈິງຫຼືເປົ່າ? ແຕ່ກໍພໍໄດ້ ຢ່າງໜ້ອຍມັນກໍບໍ່ແມ່ນກ້ອນຫີນຊື່ໆເນາະທ່ານຜູ້ຊົມ. ເອີຍ ສ່ຳນີ້ໄດ້ແຫຼະ ຕໍ່ໄປເຫຼືອແຕ່ຂ້າງຫຼັງ. ຫຼັງຄາແບບ ໂອ້ ເຮັດຍາກເລີຍຫຼັງຄາ ຖ້າວ່າເປັນຈັ່ງຊີ້ ມັນເປັນເຮືອນທີ່ບໍ່ແນ່ນອນນະ. ຂຶ້ນໄປເບິ່ງ ໃຊ້ວິທີແບບນີ້ເອົາຊະ ເຮັດຫຼັງຄາແບບແບນເອົາ. ສ່ຳນີ້ພໍແລ້ວແຫຼະ. ນີ້ກໍແລ້ວເນາະທ່ານຜູ້ຊົມເນາະ ສຳລັບເຮືອນ. ໂອ້ໂຫ ບໍ່ໄດ້ລົງເໝືອງຊ້ຳ ສ່ວນການລົງເໝືອງນີ້ເອົາປະໄວ້ເປັນຄອນເທັນ ເອົາໄວ້ເຮັດຍາມເຊົ້າ. ສ່ວນຕອນນີ້ມັນຄ່ຳແລ້ວເຮຍ 10 ໂມງແລ້ວ. ໂອ້ໂຫ ເຖິງເວລາທີ່ຈະຕ້ອງໄປພັກຜ່ອນແລ້ວວ່າທ່ານຜູ້ຊົມ. ສ່ວນຫຼັງຄານີ້ທຸກຄົນກໍຈະເຫັນວ່າມັນເປັນຫຼັງຄາແບບແບນໆເນາະ. ເຫດຜົນທີ່ວ່າມັນເປັນຫຼັງຄາແບບແບນໆ ກໍຍ້ອນວ່າເຮືອນນີ້ມັນບໍ່ຄ່ອຍເອື້ອອຳນວຍຕໍ່ການເຮັດຫຼັງຄາແບບປົກກະຕິປານໃດ ມັນກໍເລີຍເປັນຫຼັງຄາແບບແບນໆຈັ່ງຊີ້ເນາະທ່ານຜູ້ຊົມເນາະ. ຕື່ນນອນມາຍາມເຊົ້າປະມານ 10 ໂມງປາຍ ມື້ນີ້ຊິມາເຮັດຕໍ່ເລີຍດີກວ່າກັບເຮືອນນີ້ ເຮືອນຍັງບໍ່ທັນສ້າງແລ້ວຊ້ຳ ປັກໄຟກ່ອນ ມັນຄືມືດແທ້ວະ. ໂອເຄ ມາຕໍ່ເລີຍດີກວ່າທ່ານຜູ້ຊົມ ກັບການສ້າງສະພານ ເຮັດບ່ອນຕົກປາດີກວ່າ. ແຕ່ກ່ອນຊິເຮັດສະພານຕ້ອງເຮັດທາງຍ່າງໄວ້ກ່ອນ ໃຊ້ມືຂຸດເອົາໄປໜ້ອຍໜຶ່ງ ມັນຈັ່ງຊິໃຫຍ່ໆແດ່. ເຮັດບາດນີ້ ມາ ມຶງໄດ້ເວລາຕົກປາທ່ານຜູ້ຊົມ. ເດ້ໆໆ ມາແລ້ວ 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 ໂປະ ໂປະ ດຶງເລີຍ. ນີ້ແຫຼະປາວະ ນີ້ແຫຼະປາທຳມະດາ. ມາອີກແລ້ວ ມາອີກແລ້ວ ໂອ້ ໂຄດໄວ ໂຄດໄວ. ໂອ້ໂຫ ມາ ມາລັວໆ ມາລັວໆ ໄປທ່ານຜູ້ຊົມ ໄວຂະໜາດ. ມາ ໃສ່ປາໄດ້ເທົ່າໃດ? ໂອ້ ປາປຽວໄດ້ຫຼາຍເວີຍ. ໂອເຄ ກໍໄດ້ປະມານສ່ຳນີ້ເນາະທ່ານຜູ້ຊົມ. ບັກເອັນເດີແມນມັນມາອີກແລ້ວ ມາໃສ ໃສ ມາແລ້ວ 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 ໃສວະ? ເຊັດ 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 ຈັ່ງໃດ? ນີ້ ມາດີ ມາດີ ມາແມ່ ມາແມ່ມຶງ. ເກັ່ງຫຍັງວະ ເກັ່ງຫຍັງ ມານີ້ ຕາຍແລ້ວ. ໂອ້ໂຫ ນີ້ໄດ້ເອັນເດີໂພມາແລ້ວ ສຸດທ້າຍກໍສາມາດຂ້າເອັນເດີແມນໄດ້. ໂອ້ໂຫ ຈົບຄວາມແຄ້ນ ຈົບຄວາມແບບບາດໝາງຕໍ່ກັນ. ມັນຂ້າກູ 10 ຮອບ ກູຂ້າມັນເທື່ອດຽວ ສຸດຍອດເລີຍວ່ະ. ໂຍນໄປເບິ່ງເທິງ ອ້າວ ກູວາບໄປໃສວະຫັ້ນ? ໂອ້ ໂອ້ໂຫ ໂຄດໄກ.